ຣາບສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງໄກ່ DM ກັອບປີ້. ຄລິບນີ້ເຮົາຊິມາຫວ່ານແຫເອົາປາມາກິນແລງຊີ້ເນາະ ເພາະວ່າເຮົາເຮັດຄລິບອັນຫຼອນມາຫຼາຍຄລິບແລ້ວເນາະ ເລື່ອງຜີ ອີ່ຫຍັງກໍຜີ ຜີ ຜີເນາະ ໄປຫາແຕ່ລຸງໂສມເນາະ ຫຼາຍມື້ແລ້ວ. ມື້ນີ້ຊິເອົາຄລິບແບບຕຶກເອົາປາຢູ່ໜອງເນາະ ນີ້ຄືໜອງປາປ່ອຍໄວ້ປະມານ 3-4 ເດືອນໄດ້ ປະມານນີ້ເນາະ ແຫ ຫຳເນາະ ເຕັມຖ້ວຍນີ້ເລີຍເນາະທ່ານຜູ້ຊົມ. ປຶບ ໂອກາດມີຄັ້ງດຽວພີ່ນ້ອງ. ໂອ້ຍ ປາກິນແລ້ວພີ່ນ້ອງ. ດຽວເຮົາຊິເອົາແຫ ດຽວເຮົາຊິກຽມແຫກ່ອນ ເພາະວ່າປາມາກິນເລີຍເນາະ. ໂອກາດມີຄັ້ງດຽວເນາະທ່ານຜູ້ຊົມ ເພາະວ່າໜອງມັນນ້ຳເລິກນະ. ອຸ້ຍ ຄືເປັນແນວນີ້ນີ້ທ່ານຜູ້ຊົມ. ແຫ ຫວ່ານແຫກະ ແຫຂຶ້ນມາຢູ່ຮອດເທິງໂພ ບໍ່ແມ່ນມືອາຊີບໃດເນາະ. ໃສ່ວ່າ ໃສ່ພໍກິນແລງຢູ່ບໍ່ເນາະທ່ານຜູ້ຊົມ. ໂອ້ ນີ້ທ່ານຜູ້ຊົມ ນີ້ ພໍແລ້ວແລງຢູ່ເນາະ ປະມານນີ້ແຫຼະ. ໂຕບໍ່ໃຫຍ່ປານໃດ ເພາະວ່າບໍ່ມີແນວເກືອມັນນະ ເຮົາມາປ່ອຍປະໄວ້ຊື່ໆ. ຈັກໂຕນີ້ ຮອດບໍ່ 10 ໂຕ. ດຽວຊິຕັກນ້ຳແລ້ວກະຖັງມາຂັງໄວ້. ນີ້ຄືປາປາກເປັນ ເຊື່ອບໍ່ ປາປາກເປັນ ປາປາກເປັນແລ້ວ ບໍ່ແມ່ນປາປາກຕາຍ ບໍ່ແມ່ນປາເວົ້າໄດ້ເດີ. ໂຕນີ້ມັນນ້ອຍ ເຮົາຊິປ່ອຍແລ້ວ. ປານີ້ເອີ້ນວ່າປາປາກ ຄົນໄທຈະເອີ້ນປາຫຍັງບໍ່ຮູ້ ໃຜຮູ້ຄອມເມັນບອກແດ່ເດີ. ສາມໂຕ. ໂອ້ ມັນຄືມີອັນນີ້ວະ. ໂອ້ ກຸ້ງກໍມີແມ ໂຕບັກໃຫຍ່. ໂອ້ ກຸ້ງໃຫຍ່ທ່ານຜູ້ຊົມ ນີ້ ກຸ້ງໃຫຍ່. ເຮົາຊິບໍ່ເອົາເນາະ ເຮົາຊິປ່ອຍຄືນ ເຮົາຊິໃຫ້ມັນອອກແມ່ແຜ່ລູກຫຼາຍໆກ່ອນ ເຮົາຊິມາເອົາບັດນີ້. ອຶບ ໂອ້ຍ ປົດກໍໄດ້. ພໍກ່ອນອີກ. ອຸ້ຍ ອຸ້ຍ ຫຶ ປາອີ່ຫຍັງນີ້? ເອົ້າ ປາຂາວກໍມີເນາະ. ນີ້ທ່ານຜູ້ຊົມ ປາອັນນີ້ຈັກມັນມາແຕ່ໃສເນາະ ເຮົາບໍ່ໄດ້ປ່ອຍເດ້ ປານີ້ມັນມາເອງມັນ. ສົງໄສມັນມາ ລົງມາແຕ່ໄຮ່ນາຫັ້ນນະ. ເອົ້າ ແມ່ນມັນຕາຍແລ້ວບໍ່ຫະ? ຊິໄດ້ເອົາເລີຍກໍດີເນາະ. ປາຂາວມັນມາແຕ່ໃສວະ? ປຶບ ພໍດີປີ້ງເນາະ ໂຕບໍ່ໃຫຍ່ບໍ່ນ້ອຍ ພໍດີແບບປີ້ງກິນຮ້ອນໆເລີຍ. ຕຳໝາກຖົ່ວບໍ່ ຕຳໝາກຫຸ່ງບໍ່ ໂອ້ຍ ຕົວແຈ່ວເຜັດດິບວ່າຊັ້ນ. ປາດໂທ້ ຄັກປານຫຍັງແຫຼະທ່ານຜູ້ຊົມເອີຍ. ນີ້ເນາະທ່ານຜູ້ຊົມ ປາກໍບໍ່ໃຫຍ່ປານໃດ. ຈັກໂຕນີ້ ເຮົານັບເບິ່ງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໂຕເນາະ. ໄດ້ແປດໂຕນີ້ທ່ານຜູ້ຊົມ ພໍດີປີ້ງມື້ແລງ ພໍດີແລ້ວຄາບໜຶ່ງເນາະ. ອັນນີ້ກໍຄືບັນຍາກາດພາຍໃນໜອງ ມາປ່ອຍໄວ້ປະມານ 3-4 ເດືອນນີ້ແຫຼະ ບໍ່ມີແນວເກືອມັນເນາະ ມັນກໍເລີຍບໍ່ໃຫຍ່. ປາກໍໄດ້ ປົກກະຕິມັນກໍຊິໃຫຍ່ກວ່ານີ້ຢູ່. ນີ້ກໍຄືຖຽງນາເນາະ ຍັງບໍ່ໄດ້ຂຶ້ນມາຢູ່ ເຮັດຍັງບໍ່ແລ້ວ. ນີ້ກໍຄືບັນຍາກາດຍາມມື້ແລງເນາະ. ນີ້ກໍຄືຕາກ້ອງເນາະ ມືກ້ອງສຸດຫຼໍ່. ເຮົາໄດ້ປາແລ້ວ ເຮົາກໍຊິມາເກັບເອົາຜັກອັນນີ້ ຫວຽດນາມ ຊິເກັບເອົາຜັກອັນນີ້ເມືອລວກກິນກັບປີ້ງປາ. ຄືຜັກທີ່ເຮົາປູກໄວ້ເນາະ ເອີ້ນວ່າຜັກຜົງຊູລົດ ທຸຍ ຜັກແປ້ງນົວເນາະ. ໃຜເວົ້າວ່າຜັກຜົງຊູລົດ ບ້ານນອກ. ໂອ້ ງາມເດ້ທ່ານຜູ້ຊົມ ພຸ້ນນະ ຜັກບັກໃຫຍ່ບັກໃຫຍ່ເລີຍ. ດຽວຊິເອົາແຕ່ເປັນຍອດ ແຮງຫັກແຮງແຕກຫຍ້າຫຼາຍ. ໃສ່ຫຼາຍຍອດແດ່ ຍອດງາມ ມາລວກກິນກັບປີ້ງປາ ແຊບຄັກ. ລວກໃສ່ເກືອແປ້ງນົວ ຫຼັກໆກໍຄືໃສ່ໝໍ້ແຫຼະ. ເບິດແລ້ວບໍ່ຍອດມັນ? ຍັງແຕ່ຍອດນ້ອຍເນາະ ໄວ້ໃຫ້ມັນແຕກອອກ. ແຮງເຮົາເດັດເທົ່າໃດ ແຮງມັນແຮງແຕກອອກຫຼາຍເນາະ. ງ່າມັນໃຫຍ່ນະ ມັນງາມ ມັນຢູ່ໃນພຸ່ມໃນເຜື່ອຍຫຼາຍ ເຮົາກໍເລີຍເດັດອອກ ມັນແຕກເນາະ. ໂອເຄ ດຽວເຮົາຊິໄປເອົາຫົວສີໄຄອີກເນາະທ່ານຜູ້ຊົມ ຢູ່ພຸ້ນ. ໄປເອົາຫົວສີໄຄກັນ Let's go. ໂອເຄ ດຽວເຮົາຊິຫັກຫົວສີໄຄເມືອໄວ້ໃສ່ແກງໃສ່ຕົ້ມເນາະທ່ານຜູ້ຊົມ. ນີ້ກໍຄືຫົວສີໄຄເຮົາປູກໄວ້ນະ. ນີ້ຄືຕະໄຄທີ່ເຮົາປູກໄວ້ ແຕ່ຍາມຝົນຕົກໃໝ່ໆພຸ້ນລະ ເຮົາຊິເອົາບ່ອນທີ່ວ່າມັນຫົກນະ ບ່ອນທີ່ວ່າມັນງຳກັນ ເຮົາເລີຍຫັກອອກຊະນີ້. ຫັກເມືອອັນໄວ້ໃສ່ຕູ້ເຢັນໄວ້ເນາະ. ໂອເຄ ສ່ຳນີ້ໜ້າຊິພໍແລ້ວເນາະ. ເອົາມາສອດອອກມາ. ໄປ ບັດນີ້ເຮົາເອົາປາລົງກ່ອນ. ນີ້ ຜັກເອົາມາລວກກິນກັບປີ້ງປາ ຫົວສີໄຄມາໄວ້ໃສ່ຕົ້ມປາເນາະ. ບາງທີເຮົາໄດ້ແຈ່ວປາ ກໍລວກຜັກກັນກິນກັບແຈ່ວປາເລີຍ. ໄປເນາະທ່ານຜູ້ຊົມ ກໍແບບນີ້ແຫຼະເນາະ ຊີວິດຢູ່ບ້ານນອກຄອກນາ ບໍ່ມີອີ່ຫຍັງຫຼາຍເນາະ ຢູ່ກັບທົ່ງໄຮ່ທົ່ງນາແບບນີ້ແຫຼະເນາະ. ອັນນີ້ກໍເປັນທົ່ງນາເນາະ ເຮືອນກໍຄືຢູ່ແຄມທາງຫັ້ນນະ ເຮືອນໃຫຍ່ຢູ່ແຄມທາງ ແຕ່ວ່າມາເຮັດຖຽງນາໄວ້ ເພື່ອວ່າໄດ້ຂຶ້ນມາຢູ່ເນາະ ມາເຝົ້າໜອງປາ. ບ່າວໃຫຍ່ກໍຊິຂຶ້ນມາເຝົ້າໜອງປາ ແລ້ວກໍຊິມາຖ່າຍຄລິບແບບ ການໃຊ້ຊີວິດຢູ່ບ້ານນອກຄອກນາເນາະ. ຈັ່ງໃດກໍຝາກທ່ານຜູ້ຊົມເນາະ ຊ່ວຍເປັນກຳລັງໃຈ ຝາກກົດໄລ້ ກົດຕິດຕາມເນາະ ໃຫ້ຊ່ອງໄກ່ ທີເອັມ ກັອບປີ້ ເດີທ່ານຜູ້ຊົມເນາະ. ມີອີ່ຫຍັງກົດໄປເລີຍເນາະທ່ານຜູ້ຊົມ ມີປຸ່ມອີ່ຫຍັງໃຫ້ກົດ ກົດໄປເລີຍເນາະ ມັນຊິເປັນກຳລັງໃຈເນາະ ຂອງຄົນເຮັດຄລິບ. ສຳລັບຄລິບນີ້ ຂໍຕົວລາກ່ອນ ແລ້ວພົບກັນໃໝ່ໃນຄລິບໜ້າ. ສະບາຍດີ.